ກໍຂໍຖືໂອກາດສຸກສະຫວັດ ວິພັດທະນະມົງຄົນ ຈະເລີນສິນ ຈະເລີນພອນ ນຳຍາດໂຍມສາທຸຊົນ, ຈະເລີນສິນ ຈະເລີນທຳ ນຳສາມະເນນ ຫຼື ໝູ່ຍາດຕິທຳ ສຳມາປະຕິບັດທັງຫຼາຍ ທີ່ມີໃນສະຖານທີ່ນີ້ກໍດີ ໃນທີ່ອື່ນກໍດີ. ວັນນີ້ໄດ້ມີໂອກາດໄດ້ມາພົບມາພໍ້ອອກຕົນຍາດໂຍມ ຜູ້ມີຈິດສັດທາ ຄືມີຄວາມເຊື່ອໃນບາບບຸນຄຸນໂທດ, ຜູ້ມີຈິດປະສັນນາ ຄືຄວາມເຫຼື້ອມໃສໃນທາງພຸດທະສາສະໜາ ວ່າເປັນການຊີ້ແນະແນວທາງໃຫ້ໄປສູ່ມະນຸດສົມບັດ, ເປັນແນວທາງຊີ້ແນະໃຫ້ໄປສູ່ສະຫວັນສົມບັດ ແລະ ກໍເປັນແນວທາງຊີ້ນຳນຳພາໃຫ້ເຖິງໂລກຸດຕະລະທຳ ຄືເປັນການທີ່ອອກໄປສູ່ນອກໂລກ ເອີ້ນວ່າໂລກຸດຕະລະ ຄືໂລກອຸດອນ. ຖ້າໂລກອຸດອນ ຖ້າສົມທຽບປຽບເປີຍ ເພິ່ນເອີ້ນວ່ານອກໂລກທັງປວງ. ສະນັ້ນກໍເປັນອັນດີອັນງາມ ທີ່ມີຈິດໃຈໄມຕີ ທີ່ມີເວລາ ທີ່ໄດ້ສະຫຼະເວລາອັນມີຄ່າ ໄດ້ມາທຳກຳໄລໃຫ້ຊີວິດແກ່ຕົນທີ່ເກີດຂຶ້ນມາ, ໄດ້ມາທຳບຸນໃຫ້ທານ, ໄດ້ມາຮັກສາສິນ, ໄດ້ມາພາວະນາ, ຟັງເທດຟັງທຳ. ໃນວັນນີ້ກໍໂມທະນາສາທຸການນຳທ່ານສາທຸຊົນທັງຫຼາຍ. ສະນັ້ນຈຶ່ງຂໍຖືໂອກາດນີ້ສາທຸສາທະຍາຍໃນເລື່ອງບາບບຸນຄຸນໂທດ, ເລື່ອງສິນ ເລື່ອງທານ. ເລື່ອງທານກໍວ່າຜ່ານມາ, ບັດນີ້ຈະກ້າວເຂົ້າສູ່ໃນການເລື່ອງທີ່ພວກເຮົາຄວນຈະມີສິນ ຫຼື ບໍ່ຄວນມີສິນ. ຖ້າຄົນມີສິນເປັນຢ່າງໃດ, ຄົນບໍ່ມີສິນເປັນຢ່າງໃດເນາະ, ເພື່ອຈະໄດ້ເຂົ້າໃຈວ່າການຮັກສາສິນພາວະນາມີອານິສົງຢ່າງໃດ, ຄຳຕັດຄຳໝາຍທີ່ເພິ່ນວ່າຈັ່ງໃດ, ເພິ່ນໃຫ້ສະມາທານສິນແລ້ວກໍສະມາທານຕາມ, ເມື່ອສະມາທານຕາມແລ້ວ ເພິ່ນມ້ວນທ້າຍສະຫຼຸບທ້າຍ ເພິ່ນບອກວ່າຈັ່ງໃດ, ຄວາມໝາຍນະ ເພື່ອຢາກໃຫ້ຮູ້ເຫດ ແລະ ຮູ້ຜົນຢ່າງຈະແຈ້ງ. ນັ້ນຄືເພິ່ນໄດ້ມ້ວນສະຫຼຸບເມື່ອເຮົາສະມາທານ. ສະມະແປວ່າສະເໝີ, ອາທານແປວ່າຖືເອົາ, ເລີຍເອີ້ນວ່າສະມາທານ ແປວ່າຖືເອົາ, ຖືເອົາການປະຕິບັດ, ອົງປະຕິບັດ ຄືປານາຕິບາດ, ອະທິນນາ, ກາເມ, ມຸສາ ແລະ ກໍສຸລາເມໄລ ທັງຫຼາຍທັງປວງ. ສິ່ງເຫຼົ່ານີ້ຫາກເວັ້ນໄດ້ເພິ່ນເອີ້ນວ່າສິນ, ຫາກເວັ້ນບໍ່ໄດ້ເພິ່ນກໍເອີ້ນວ່າທຸສິນ, ເປັນຄົນບໍ່ມີສິນ. ສະນັ້ນຄວາມໝາຍໃນສຸດທ້າຍເພິ່ນບອກວ່າ ສີເລນະສຸຄະຕິງຍັນຕິ, ຊິມີຄວາມສຸກໄດ້ເພາະອາໄສສິນ. ສີເລນະໂພຄະສຳປະທາ, ສິນຊິເກີດ ໂພຄະຊັບຊິຄູນຄົງຢູ່ໄດ້ເພາະມີສິນ. ສີເລນະນິບພຸຕິງຍັນຕິ, ຊິໄປສູ່ພະນິບພານອັນສູງສຸດໄດ້ກໍເພາະມີສິນ. ສະນັ້ນເພິ່ນຕັດຕອນທ້າຍວ່າ ຕັດສະມາ ເຫດດັ່ງນັ້ນ ສີເລ ສີເລ ຫຼື ສີລັງນະ ວິໂສທາເຍ ເປັນສິນນະ, ສິນທັງຫຼາຍຊິເປັນສິນແປດ ສິນຫ້າ ກໍຈົ່ງຊຳລະສິນໃຫ້ບໍລິສຸດ ເພິ່ນວ່າ. ຕັດສະມາ ສີລັງ ວິໂສທາເຍ ທ່ານທັງຫຼາຍຈົ່ງຊຳລະສິນຂອງທ່ານໃຫ້ບໍລິສຸດເຖີດ. ອັນຄວາມໝາຍ ສະນັ້ນກໍຈະເອົາເວລານີ້ ໃຊ້ເວລານີ້ໃຫ້ເປັນປະໂຫຍດແກ່ສາທຸຊົນ ເພື່ອຈະໄດ້ທຳຄວາມເຂົ້າໃຈໃນການບຳເພັງພາວະນາ ຮັກສາສິນ ໃນການໃນທານ. ເພື່ອຈະໄດ້ສືບທອດຕໍ່ໄປ ບອກເຖິງລູກຫຼານບ້ານເມືອງ ເຂົາຈະໄດ້ເປັນແວ່ນແຍງ ໄດ້ເບິ່ງ ໄດ້ທຳຕາມ. ກໍຂໍຖືໂອກາດສະໂມ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ຄຸນພະພຸດທະເຈົ້າ ຜູ້ເປັນເຈົ້າຂອງພະສາສະໜາ. ຂໍນອບນ້ອມແດ່ຄຸນພະທຳຄຳສັ່ງສອນແຫ່ງອົງສຳມາສຳພຸດທະເຈົ້າ. ຂໍນອບນ້ອມແດ່ຄຸນພະສົງ ຜູ້ຊົງຍັງພະສາສະໜາ. ຂໍຈະເລີນສິນຈະເລີນທຳນຳສາມະເນນທຸກຮູບທຸກນາມ, ຈະເລີນບຸນຈະເລີນກຸສົນອັນໝັ້ນຄົງແດ່ອອກຕົນຍາດໂຍມ ຜູ້ທຳບຸນ ແລະ ໃຫ້ທານ ໂມທະນາສາທຸການມາໂດຍຕະຫຼອດ. ຈົ່ງມີຄວາມສຸກຄວາມຈະເລີນ. ຕໍ່ໄປຮຽນເຊີນຈະເລີນພອນ ນັ່ງຕາມສະບາຍ ເພື່ອຈະໄດ້ສຳລວມໄວ້ທີ່ກາຍທີ່ໃຈຂອງເຮົາ ເພື່ອໃຫ້ເປັນສະມາທິ ເພື່ອໃຫ້ເປັນຄວາມຕັ້ງໝັ້ນ ເພື່ອໃຫ້ມີເປັນບໍ່ເກີດແຫ່ງປັນຍາ. ປັນຍາອາໄສສະມາທິ ສະມາທິທີ່ຕັ້ງໝັ້ນຢູ່ໄດ້ເພາະອາໄສສິນ ສິນທີ່ຕັ້ງໝັ້ນຢູ່ໄດ້ເພາະອາໄສຄວາມສຳລວມ. ສະນັ້ນຂໍຍົກສາເຫດທີ່ໃນບົດເບື້ອງ ໃນຕອນທີ 2 ພາກທີ 2 ຕໍ່ຈາກການໃຫ້ທານ ເວົ້າເລື່ອງໃນໝູ່ກຳ ຄືການກະທຳ. ກຳຂອງພວກເຮົາເອີ້ນວ່າກຳມະບົດ 10 ມີກາຍກຳສາມ ມະໂນກຳສີ່ ມະໂນກຳສາມ ວະຈີກຳສີ່ ມະໂນກຳສາມເນາະ. ໃນກາຍກຳສາມນັ້ນ ຫາກທຳທຸດຈະລິດ ເພິ່ນເອີ້ນວ່າຂ້າສັດ ລັກຊັບ ປະພຶດຜິດໃນໝູ່ກາມ. ຫາກທຳຖືກຕ້ອງ ເພິ່ນເອີ້ນວ່າເວັ້ນ ເວັ້ນຈາກການລັກຊັບ ເວັ້ນຈາກການຂ້າສັດ ເວັ້ນຈາກການປະພຶດຜິດໝູ່ກາມ. ອັນນີ້ເອີ້ນວ່າສຸດຈະລິດ ກາຍສຸດຈະລິດ. ສ່ວນວະຈີກຳ ຫາກທຳທຸດຈະລິດ ເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າໂລເລອຳພາງ ອັນນີ້ເພິ່ນເອີ້ນວ່າວະຈີທຸດຈະລິດ. ຫາກເປັນວະຈີສຸດຈະລິດ ກໍຄືບໍ່ເວົ້າຄວາມຕົວະ ບໍ່ເວົ້າຄວາມສໍ່ສຽດ ບໍ່ເວົ້າຄວາມຫຍາບຊ້າ ບໍ່ເວົ້າໂລເລອຳພາງ. ຫາກເວັ້ນໄດ້ຢ່າງນີ້ ເພິ່ນເອີ້ນວ່າສຳມາວາຈາ ຫຼື ວາຈາສຸດຈະລິດ. ສ່ວນມະໂນສຸດຈະລິດ ຫຼື ມະໂນທຸດຈະລິດ ກໍມີສາມປະການ ຄືຂໍ້ແລກ ອະພິດຊາໂທມະນັດສັງ ມີຄວາມເພັ່ງເລັງ ຢາກໄດ້ສິ່ງຂອງຂອງຜູ້ອື່ນມາມື ມີຄວາມພະຍາບາດອາຄາດ ມີຄວາມບຽດບຽນ ມີຄວາມເຫັນຜິດນະ ຄືສາມຂໍ້ ສາມຂໍ້ ມີເພັ່ງເລັງ ມີບຽດບຽນພະຍາບາດ ມີຄວາມເຫັນຜິດ ນີ້ເພິ່ນເອີ້ນວ່າມະໂນທຸດຈະລິດ. ຫາກສຸດຈະລິດກໍຄືອະນະພິດຊາ ບໍ່ມີຄວາມເພັ່ງເລັງ ບໍ່ຢາກໄດ້ສິ່ງຂອງຂອງຜູ້ອື່ນດ້ວຍທາງອ້ອມທາງຕົງ ທາງເຊືອນແຊ ຫຼື ສໍ້ໂກງມາຢ່າງໃດຢ່າງໜຶ່ງ ນັ້ນຄືຂໍ້ແລກ. ຂໍ້ທີສອງ ອັບພະຍາປາທະ ບໍ່ຄິດປະທຸດໃສ່ຮ້າຍບຽດບຽນຜູ້ໃດ. ຂໍ້ທີສາມ ຄືສຳມາທິດຖິ ປະກອບແຕ່ຄວາມເຫັນອັນຖືກຕ້ອງ ອັນເປັນກຸສົນ ຄິດໄດ້ໄຕ່ຕອງໄປໃນທາງກຸສົນ ນັ້ນເພິ່ນເອີ້ນວ່າມະໂນກຳ. ຈັດແລ້ວ ເອີ້ນແລ້ວກໍຄືກຳມະບົດ 10 ຄືກັນເນາະ ກຳມະບົດ 10. ສະນັ້ນ ໃນຕຳນານກຳທີ່ໄດ້ຈະກະທຳ ທີ່ຈະໄດ້ເວັ້ນ ທີ່ຈະໄດ້ລະ ທີ່ໄດ້ທຳແລ້ວມາຄ່ອຍລະ ທີ່ບໍ່ເຄີຍໄດ້ທຳ ພຽນລະວັງຈະບໍ່ທຳ ທີ່ທຳແລ້ວກໍມາພຽນລະ ລະອອກແລ້ວມາພຽນຍັງເອົາກຸສົນ ທີ່ມັນບໍ່ທັນເຄີຍເກີດ ບໍ່ທັນເຄີຍມີ ໃຫ້ມັນມີຂຶ້ນ ຫຼື ເມື່ອບຳເພັນພຽນໄດ້ແລ້ວ ເຫັນຮູ້ວ່າເກີດຂຶ້ນແລ້ວ ບຸນກຸສົນມີແກ່ກຸສົນລະກິດຂອງຕົນແລ້ວ ກໍພຽນຍັງຮັກສາເອົາໄວ້ໃຫ້ແຜ່ໄພບູນ ເປັນຢູ່ຢ່າງນີ້ ມະນຸດຂອງພວກເຮົາ. ໃນຄັ້ງພຸດທະການທີ່ຜ່ານມາ ຍັງມີປະລົບເຫດ ຄືເມື່ອພະພຸດທະເຈົ້າຂອງເຮົາຊົງປະທັບຢູ່ທີ່ວັດພະເຊຕະວັນ ເມືອງສາວັດຖີ ມີມານົບພາມໜຸ່ມຜູ້ໜຶ່ງ ຊື່ວ່າສຸພັດໂຕເທຍຍະບຸດ ໄດ້ເຂົ້າໄປເຝົ້າທູນຖາມ ຖາມບັນຫາກັບພະພຸດທະອົງ ມີການຖາມ ມີການຕອບ ສຳລັບ ໃນການເກີດ ການວຽນວ່າຍ ການປ່ຽນແປງປ່ຽນໄປ ການແຕກຕ່າງ ເປັນຄວາມສົງໄສຂອງສຸພະໂຕເທຍະພາມ ຫຼື ຄວາມຂ້ອງໃຈໃນຊາດກຳເນີດຂອງມວນມະນຸດ ເຫັນວ່າເປັນແຕກຕ່າງກັນ ຈຶ່ງທູນຖາມພະພຸດທະເຈົ້າວ່າ ຂ້າແຕ່ພະໂຄດົມຜູ້ຈະເລີນ ອັນໃດໜໍພາເປັນປັດໄຈໃຫ້ພວກມະນຸດທີ່ເກີດມາດ້ວຍກັນ ຮ່ວມກັນ ຢູ່ດ້ວຍກັນ ແຕ່ມີຄວາມປາກົດຄວາມແຕກຕ່າງຜິດແປກກັນໄປ ປາກົດວ່າຜູ້ດີຜູ້ເລວ ຜູ້ຊົ່ວ ຜູ້ຊ່າງ ຫຼືເອີ້ນວ່າຜູ້ຂີ້ຮ້າຍ ຜູ້ປານີດ ຄວາມແຕກຕ່າງອັນນີ້ເກີດຂຶ້ນເພາະເຫດໃດໜໍ? ອັນນີ້ຄວາມສົງໄສຂອງສຸພະໂຕເທຍະບຸດພາມ ໄດ້ທູນຖາມພະພຸດທະເຈົ້າຢູ່ໃນພະເຊຕະວັນວະນາຣາມ ສາວັດຖີ ເພື່ອຄວາມຢາກເຂົ້າໃຈ ຈຶ່ງທູນຖາມພະພຸດທະເຈົ້າ. ເມື່ອພະພຸດທະເຈົ້າໄດ້ຟັງຄຳອາລາທະນາທູນຂໍຂອງສຸພະໂຕເທຍະພາມບຸດແລ້ວ ໄດ້ຕັດວ່າ ດູກ່ອນມານົບ ຄົນທີ່ເກີດຂຶ້ນມາໃນໂລກ ເພາະດ້ວຍບຸນກຳ ຈຶ່ງມີຄວາມແຕກຕ່າງກັນໄປ ທີ່ມີຂໍ້ຜິດແຜກແປກກັນ ກໍເພາະການກະທຳ ເພາະດ້ວຍບຸນກຳ ເພາະວິບາກຜົນຂອງສັດໂລກທີ່ໄດ້ກະທຳມາແຕກຕ່າງກັນ. ຄວາມທີ່ທູນຖາມຂອງສຸພະໂຕເທຍະບຸດ ໄດ້ຖາມວ່າ ຂໍ້ທີໜຶ່ງ ພະພຸດທະອົງ ຄົນທັງຫຼາຍ ອັນມະນຸດທັງຫຼາຍເກີດມາປາກົດວ່າບາງຄົນມີອາຍຸສັ້ນ ບາງຄົນມີອາຍຸຍືນ ບາງຄົນປາກົດວ່າມີໂລກມາກ ບາງຄົນປາກົດວ່າມີໂລກພະຍາດນ້ອຍ ບາງຄົນປາກົດວ່າມີຜິວພັນອັນຊາມ ຄືເປັນຄົນຂີ້ຮ້າຍ ຜິວຄ້ຳກຳດຳ ບາງຄົນປາກົດວ່າມີຜິວພັນອັນຜ່ອງໃສ ມີວັນນະງົດ ບາງຄົນປາກົດວ່າມີສັກດາອັນນ້ອຍນິດ ບາງຄົນປາກົດວ່າມີຍົດຖາບັນດາສັກໃຫຍ່ສູງ ທຽບທຽມຟ້າເນາະ ເປັນລາຊາກະສັດກໍດີ ຫຼືບາງຄົນປາກົດວ່າມີໂພຄະນ້ອຍ ແມ້ແຕ່ຈະບໍລິໂພກຍັງອົດໆຢາກໆ ແລະບາງຄົນປາກົດວ່າມີໂພຄະມາກ ເຫຼືອກິນເຫຼືອໃຊ້ເຫຼືອຈ່າຍ ຈົນຕາຍໜີຈາກ ຍັງໃຊ້ບໍ່ໝົດ ບາງຄົນປາກົດວ່າເກີດໃນຕະກຸນອັນຕ່ຳ ບາງຄົນປາກົດວ່າເກີດໃນຕະກຸນອັນສູງ. ມະນຸດທັງຫຼາຍຍ່ອມປາກົດມີປັນຍາຊາມ ມະນຸດເຫຼົ່າໜຶ່ງມີປາກົດວ່າປັນຍາດີ. ເປັນຢ່າງໃດນໍ ເຫດຢ່າງນີ້ ເຫດທີ່ເປັນໄປຢ່າງນີ້ ພະພຸດທະເຈົ້າຂ້າ? ອັນນີ້ ສຸພະໂຕເທຍະບຸດພາມທູນຖາມພະພຸດທະເຈົ້າ. ພະພຸດທະເຈົ້າຂອງເຮົາຕັດຕອບວ່າ ດູກ່ອນມານົບ ສັດທັງຫຼາຍມີກຳເປັນຂອງຕົນ ມີກຳເປັນແຫ່ງກຳເປັນທາຍາດ ມີກຳເປັນກຳເນີດ ມີກຳເປັນເຜົ່າພັນ ມີກຳເປັນທີ່ເພິ່ງອາໄສ ມີກຳເປັນຜູ້ຈຳແນກສັດໃຫ້ເລວໃຫ້ດີ ເປັນຢູ່ຢ່າງນີ້. ໂຕເທຍະພາມຈຶ່ງທູນວ່າ ອູ້ ຂ້າພະອົງຍ່ອມບໍ່ຊາບບໍ່ຮູ້ໃນຄຳພິດສະດານອັນຈົນຈໍຂອງພະໂຄດົມເຈົ້າຜູ້ຈະເລີນ. ໂປດຈົ່ງພິດສະດານເນື້ອຄວາມໃຫ້ລະອຽດ ພໍໃຫ້ຂ້າພະພຸດທະອົງໄດ້ເຂົ້າໃຈນັ້ນດ້ວຍເຖີນ. ເມື່ອນັ້ນພະພຸດທະເຈົ້າຂອງເຮົາຈຶ່ງໄດ້ໃຫ້ທຳມະພິດສະດານ ໂປດສະແດງທຳແກ່ສຸພະໂຕເທຍະພາມຢ່າງລະອຽດ ເພື່ອຄວາມເຂົ້າໃຈ ໂດຍປະການທີ່ພະພຸດທະເຈົ້າຂອງເຮົາຕັດວ່າ ດູກ່ອນມານົບ ຖ້າຢ່າງນັ້ນທ່ານຈົ່ງຟັງ ຈົ່ງຕັ້ງໃຈໃຫ້ດີ ເຮົາຈະກ່າວ ຕໍ່ໄປໃຫ້ຟັງ ຈຶ່ງຊົງມີພຸດທະດີກາ ປາຕິຫານບັນຍາຍວ່າ ດູກ່ອນມານົບບຸກຄົນໃນໂລກນີ້ ຈະເປັນບຸລຸດກໍດີ ເປັນສະຕີກໍດີ ເປັນຄົນທຳຊີວິດສັດໃຫ້ຕົກລ່ວງ ເປັນຄົນຫ້ຽມໂຫດ ມີມືເປື້ອນເລືອດ ໝົກໝຸ່ນໃນການປະຫັດປະຫານ ບໍ່ເອັນດູໃນເຫຼົ່າສັດມີຊີວິດ ຄັນເຂົາຕາຍໄປ ຍ່ອມຈັກເຂົ້າເຖິງອະບາຍ ຄືທຸກຄະຕິ ວິນິບາດ ນະລົກ ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານໄວ້ຢ່າງນີ້. ຄຳວ່າສະມາທານຄືຖືເອົາໃນການກະທຳຂອງຕົນດ້ານຊົ່ວເນາະ ແລ້ວເມື່ອເຂົາຕາຍໄປ ເມື່ອເຂົາຕາຍໄປນັ້ນ ຫາກບໍ່ໄດ້ເຖິງອະບາຍ ທຸກຄະຕິ ວິນິບາດ ຫຼື ນະລົກ ຖ້າມາເກີດເປັນມະນຸດ ກໍຍ່ອມໄດ້ຮັບຜົນຂອງກຳໃນພາຍຫຼັງ ຄືເຂົາຈະເປັນຄົນອາຍຸສັ້ນ. ນີ້ຄືເຫດທີ່ໃຫ້ຄົນທີ່ໄດ້ເກີດມາແຕ່ມີອາຍຸສັ້ນ ຄືເປັນຜູ້ທຳຊີວິດສັດໃຫ້ຕົກລ່ວງໄປ ເປັນຄົນໂຫດຫ້ຽມ ມີມືເປື້ອນເລືອດ ໝົກໝຸ່ນໃນການຂ້າປະຫັດປະຫານ ບໍ່ເອັນດູໃນໝູ່ເຫຼົ່າສັດນ້ອຍສັດໃຫຍ່ທັງຫຼາຍ. ນີ້ສາເຫດຂໍ້ແລກທີ່ສຸພະໂຕເທຍະພາມທູນຖາມ. ແລະ ຂໍ້ທີສອງບອກວ່າ ດູກ່ອນມານົບ ສ່ວນບຸກຄົນບາງຄົນໃນໂລກນີ້ ຈະເປັນບຸລຸດກໍຕາມ ເປັນສະຕີກໍຕາມ ລະປານາຕິບາດແລ້ວ ເປັນຜູ້ເວັ້ນຂາດຈາກການປານາຕິບາດ ວາງອາຍາ ວາງສັດຕາ ລະປານາຕິບາດແລ້ວ ເປັນຜູ້ເວັ້ນຂາດຈາກການປານາຕິບາດ ວາງອາຍາ ວາງສັດຕາ ມີຄວາມລະອາຍຕໍ່ບາບ ມີຄວາມເກງກົວຕໍ່ບາບ ມີຄວາມເອັນດູໝູ່ສັດ ອະນຸເຄາະສົງເຄາະ ດ້ວຍຄວາມເກື້ອກູນໃນສັບພະສັດທັງຫຼາຍທັງປວງຢູ່ ຄັນເຂົາຕາຍໄປ ຍ່ອມຈະເຂົ້າເຖິງສຸຄະຕິ ຄືໂລກສະຫວັນ. ເພາະກຳນັ້ນ ອັນເຂົາໃຫ້ພັ່ງພ້ອມໄດ້ສະມາທານໄວ້ຢ່າງນີ້ ຄືຄວາມຖືໝັ້ນເອົາໄວ້ຢ່າງນີ້ ວ່າການເວັ້ນຈາກການຂ້າສັດຕະຫຼອດຊີວິດຂອງເຂົາເປັນຊີວິດຈິດໃຈ ເມື່ອຫາກຕາຍໄປ ບໍ່ໄດ້ໄປເຖິງສຸຄະຕິ ບໍ່ໄດ້ຂຶ້ນສະຫວັນ ຫາກມາວຽນວ່າຍເກີດ ຫາກກັບມາເກີດໃນໝູ່ມະນຸດ ນະທີ່ໃດໆກໍດີ ເຂົາຈະໄດ້ຮັບຜົນພາຍຫຼັງ ຄືຈະເປັນຜູ້ມີອາຍຸຍືນ. ເປັນຢູ່ຢ່າງນີ້ ເຫດທີ່ຈະໄດ້ເປັນຜູ້ມີອາຍຸຍືນກໍຄືລະປານາຕິບາດ ແລ້ວເປັນຜູ້ເວັ້ນຂາດຈາກປານາຕິບາດ ວາງອາຍາ ວາງສັດຕາ ມີຄວາມລະອາຍຕໍ່ບາບ ມີຄວາມເກງກົວຕໍ່ບາບ ມີຄວາມເອັນດູ ອະນຸເຄາະສົງເຄາະປວງສັດ ເກື້ອກູນໃນໝູ່ສັດ ສັດເລັກສັດນ້ອຍທັງຫຼາຍ. ອັນນີ້ກໍເປັນມູນເຫດທີ່ໃຫ້ບຸກຄົນຂອງເຮົາເກີດມາແລ້ວມີອາຍຸຍືນຍາວ. ສ່ວນເຫດທີສາມນັ້ນຄືເຫດທີ່ໃຫ້ເກີດມີໂລກພະຍາດມາ. ພະພຸດທະເຈົ້າຂອງເຮົາຕັດວ່າ ດູກ່ອນມານົບ ບຸກຄົນບາງຄົນໃນໂລກນີ້ ຈະເປັນບຸລຸດກໍດີ ຈະເປັນສະຕີກໍດີ ເປັນຜູ້ມີປົກກະຕິບຽດບຽນດ້ວຍຝ່າມື ຫຼື ດ້ວຍກ້ອນດິນກ້ອນຫີນ ດ້ວຍຄ້ອນ ດ້ວຍໄມ້ ຫຼື ດ້ວຍສັດຕາອາວຸດຕ່າງໆນານາ. ຄັນເຂົາຕາຍໄປແລ້ວ ຍ່ອມຈັກໄດ້ເຖິງອະບາຍ ທຸກຄະຕິ ວິນິບາດ ນະລົກ ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານ ເປັນຢ່າງນີ້ ເຂົາຕາຍໄປ ຫາກບໍ່ໄດ້ເຂົ້າເຖິງອະບາຍ ຫຼື ທຸກຄະຕິ ວິນິບາດ ນະລົກ ຖ້າມາເກີດໃນໝູ່ມະນຸດ ຈະໄປເກີດໃນສະຖານທີ່ໃດໆກໍດີ ເມື່ອເກີດຂຶ້ນແລ້ວໃນພາຍຫຼັງ ຈະເປັນຄົນມີໂລກພະຍາດມາ. ເຫດທີ່ໃຫ້ເປັນຄົນມີໂລກພະຍາດບຽດບຽນມາກດັ່ງນີ້ ຄືເປັນຜູ້ມີປົກກະຕິບຽດບຽນສັດດ້ວຍຝ່າມື ດ້ວຍກ້ອນດິນກ້ອນຫີນ ດ້ວຍທ່ອນໄມ້ ສັດຕາວຸດຕ່າງໆນານາປະການ. ເມື່ອເກີດຂຶ້ນມາ ພາຍລຸນຊາດລຸນພົບຕໍ່ໄປ ພູມຕໍ່ໄປ ຈະຢູ່ສະຖານທີ່ໃດກໍເປັນຜູ້ມີໂລກພະຍາດບຽດບຽນມາ ແລະ ຕົງກັນຂ້າມ ຜູ້ທີ່ມີໂລກພະຍາດນ້ອຍ ພະພຸດທະເຈົ້າຂອງເຮົາກໍຕັດໄວ້ວ່າ ດູກ່ອນມະນຸດບຸກຄົນໃນໂລກນີ້ ຈະເປັນບຸລຸດກໍຕາມ ເປັນສັດຕີກໍຕາມ ເປັນຜູ້ມີປົກກະຕິບໍ່ບຽດບຽນສັດທັງຫຼາຍ ດ້ວຍຝ່າມືຂອງຕົນ ດ້ວຍກ້ອນດິນກ້ອນຫີນ ດ້ວຍທ່ອນໄມ້ ດ້ວຍສັດຕາ ນານາປະການ ຄັນເຂົາຕາຍໄປແລ້ວ ຍ່ອມຈັກເຂົ້າເຖິງສຸຄະຕິໂລກສະຫວັນ ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານໄວ້ຢ່າງນີ້ ຫາກເຂົາຕາຍໄປ ເມື່ອບໍ່ໄປເຖິງສຸຄະຕິໂລກສະຫວັນ ຫາກໄດ້ກັບມາເກີດເປັນມະນຸດ ຈະເກີດໃນສະຖານທີ່ໃດໆກໍດີ ພາຍລຸນພາຍຫຼັງ ເມື່ອເຂົາເປັນຄົນ ເຂົາຈະເປັນຜູ້ມີໂລກພະຍາດນ້ອຍ. ເຫດທີ່ຈະໄດ້ເປັນຜູ້ມີໂລກພະຍາດນ້ອຍນີ້ ຄືເປັນຜູ້ມີປົກກະຕິ ບໍ່ບຽດບຽນສັດ ດ້ວຍຝ່າມືຂອງຕົນ ດ້ວຍກ້ອນດິນກ້ອນຫີນ ດ້ວຍທ່ອນໄມ້ ດ້ວຍສັດຕາອາວຸດ ນານາປະການ. ເວົ້າງ່າຍໆກໍຄືເອັນດູສັດ ໃຫ້ຄວາມກະລຸນາສົງສານສັດນ້ອຍສັດໃຫຍ່ ມີຊີວິດຈິດໃຈ ຕ່າງຄົນຕ່າງຮັກສາຊີວິດຈິດໃຈຂອງໃຜລາວ ດ້ວຍຄວາມພໍໃຈຈຶ່ງໄດ້ເກີດເປັນສັດຊະນິດນັ້ນຊະນິດນີ້. ດັ່ງຄົນເຮົາເປັນຄົນຢ່າງນັ້ນເປັນຄົນຢ່າງນີ້ ກໍດ້ວຍຄວາມພໍໃຈທີ່ພາໃຫ້ທຳ ພາໃຫ້ເປັນໄປ. ສະນັ້ນເຮົາຄວນເວັ້ນ ເຮົາຄວນລະໃນສິ່ງທີ່ບໍ່ດີ ໃນສິ່ງທີ່ຕ້ອງຫ້າມ ທຳແລ້ວມີຄວາມເດືອດຮ້ອນ ເຮັດແລ້ວມີຄວາມວຸ່ນວາຍ ເປັນປະຕິສານເດືອດຮ້ອນພາຍຫຼັງ ນັ້ນບໍ່ເປັນເຫດທີ່ປະເສີດ. ເຫດທີ່ປະເສີດທີ່ພະພຸດທະເຈົ້າຂອງເຮົາຊີ້ບອກແນະແນວທາງ ເຮົາກໍໃສ່ໃຈນຳມາພິນິດພິຈາລະນາ ແລ້ວທຳຕາມ ຄ່ອຍປ່ຽນຄ່ອຍແປງໄປ ມື້ລະເລັກມື້ລະໜ້ອຍ ປີລະເລັກປີລະໜ້ອຍ ປີເດືອນເຄື່ອນຄ່ອຍຫຍັບໜ້ອຍເຂົ້າໄປ ມັນຊິໝົດໄປເອງ ຫາກກະທຳຢູ່ເນືອງໆນິດໆ. ໃນເຫດທີ່ໃຫ້ມີຜິວພັນຊາມ ພະພຸດທະເຈົ້າຂອງເຮົາຕັດວ່າ ດູກ່ອນມານົບ ບຸກຄົນບາງຄົນໃນໂລກນີ້ ຈະເປັນບຸລຸດກໍດີ ຈະເປັນສັດຕີກໍດີ ຄັນເປັນຄົນມັກໂກດມັກຮ້າຍ ມາກໄປດ້ວຍຄວາມຂຸ້ນເຄືອງ ຄວາມຂຸ້ນແຄ້ນໃຈ ຖືກເຂົາວ່າເລັກໆນ້ອຍໆກໍຂັດເຄືອງໃຈຫຼາຍ ເຂົາເວົ້າຫຼາຍແຮ່ງພະຍາບາດອາຄາດລິດສະຫຍາ ທຳຄວາມໂກດ ຄວາມຜູກຮ້າຍ ຈອງໂກດຈອງເວນ ຄວາມຄຽດເຄັ່ງຂຶມ ເຫຼົ່ານີ້ທັງມວນ ປາກົດໃຫ້ເຂົາຮູ້ ໃຫ້ເຂົາເຫັນ ໃຫ້ຄົນອື່ນໄດ້ຮູ້ວ່າ ສະແດງທ່າທີການຄຽດຂົມອົມຟາດເກີດຂຶ້ນແລ້ວ ໂທສະເກີດຂຶ້ນແລ້ວ ເປັນຢູ່ຢ່າງນີ້ ເພື່ອຢາກໃຫ້ເຂົາເກງກົວ ເກງອົກເກງໃຈ. ແຕ່ພະພຸດທະເຈົ້າຂອງເຮົາວ່າ ທຳຕົວໃຫ້ຄົນເກງ ດີກວ່າເປັນນັກເລງໃຫ້ຄົນກົວ ແລະ ຊິເອົາຕົວໃດລະເນາະ ໃຫ້ພິນິດພິຈາລະນາ. ຄັນບຸກຄົນຜູ້ທຳຢູ່ຢ່າງນີ້ ປາກົດການຢ່າງນີ້ ຄັນຕາຍໄປແລ້ວ ຍ່ອມຈັກເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະກຳນັ້ນ ອັນເຂົາພັ່ງພ້ອມສະມາທານເອົາໄວ້ຢ່າງນີ້ ຫາກເຂົາຕາຍໄປ ເມື່ອບໍ່ໄດ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ຫາກກັບມາເກີດເປັນມະນຸດ ຈະເກີດໃນສະຖານທີ່ໃດໆກໍຕາມ ພາຍຫຼັງຈະໄດ້ເປັນຜູ້ມີຜິວພັນອັນຊາມ ເປັນຄົນກ່ຳດຳໝອງ ເປັນຄົນບໍ່ສົດບໍ່ຊື່ນ ຜິວພັນວັນນະບໍ່ຜ່ອງໃສ ແມ່ນມີໂພຄະຊັບແຕ່ອາພັບດ້ວຍວັນນະຜິວພັນ. ເຫດທີ່ພາໃຫ້ເປັນຄົນຜູ້ມີຜິວພັນອັນຊາມ ບໍ່ຈົບບໍ່ງາມດັ່ງນີ້ ຄືເປັນຄົນມັກໂກດມັກຮ້າຍ ມາກໄປດ້ວຍ ເຕັມໄປດ້ວຍຄວາມແຄ້ນ ຄວາມເຄືອງ ຄວາມຜູກໃຈໂກດ ຄວາມເອົາໃຈຕົວ ຄວາມແຂງກະດ້າງໃນໃຈ ໂກດເຄືອງພະຍາບາດຜູ້ອື່ນ ບໍ່ເຄີຍລົດລະໜ້າຄ້ຳກຳໝອງ ຈຶ່ງພາໃຫ້ເປັນຜູ້ມີຜິວພັນວັນນະຊາມ ຈະເກີດໃນພົບໃດພູມໃດກໍດີ. ແລະ ສາເຫດທີ່ຕົງກັນຂ້າມ ຄືເກີດເປັນຜູ້ທີ່ໜ້າເຫຼື້ອມໃສ. ພະພຸດທະເຈົ້າຂອງເຮົາເພິ່ນຕັດຕໍ່ສຸພັດໂຕເທຍະພາມວ່າ ດູກ່ອນມານົບ ບຸກຄົນບາງຄົນໃນໂລກນີ້ ຈະເປັນບຸລຸດກໍຕາມ ຈະເປັນສະຕີກໍຕາມ ເປັນຄົນບໍ່ໂກດ ບໍ່ມາກມາຍໄປດ້ວຍຄວາມແຄ້ນຄວາມເຄືອງ ຖືກເຂົາວ່າກະທັກກະແທກແດກດັນໃນຈິດໃຈ ບໍ່ເຄີຍໂກດ ບໍ່ເຄີຍເຄືອງ ບໍ່ເຄີຍໂຕ້ຖຽງ ບໍ່ເຄີຍພະຍາບາດອາຄາດຈອງຮ້າຍຈອງກຳຜູ້ໃດ ມີແຕ່ໃຫ້ອະໄພ ມີແຕ່ຄວາມລ່າເລີງ ຍິ້ມຕ້ອນຮັບໄດ້ສະເໝີ. ເຂົາປາກົດຢູ່ຢ່າງນີ້ ທຳຢູ່ຢ່າງນີ້ ຄັນເຂົາຕາຍໄປແລ້ວ ຈັກຍ່ອມໄດ້ໄປເຖິງໂລກສະຫວັນອັນດີ ທີ່ເຂົາໄດ້ກະທຳເພິ່ງພ້ອມສະມາທານເອົາໄວ້ຢ່າງນີ້. ຫາກເຂົາຕາຍໄປບໍ່ໄດ້ເຂົ້າສູ່ສຸຄະຕິຄືໂລກສະຫວັນ ຫາກໄດ້ກັບມາເກີດໃນໝູ່ມະນຸດ ແມ້ຈະເກີດໃນສະຖານທີ່ໃດໆກໍດີ ພາຍຫຼັງເຂົາຈະໄດ້ເປັນຄົນທີ່ໜ້າເຫຼື້ອມໃສ ໜ້າຊື່ນຊົມ ໜ້າຍິນດີ ນຳຜິວພັນວັນນະຜ່ອງໃສ ກິລິຍາມາລະຍາດ ທ່ຽມຄົມໂພຄະຊັບ ສົມພ້ອມປະກອບກັນທຸກຢ່າງ ໃນຄອບຄົວເຮືອນຊານສະຖານທີ່ ດູງົດງາມຄ່ອງແຄ້ວ ໄປໃນກິລິຍາເພິ່ນເອີ້ນວ່າຖືກສະໂຫຼກຄຳພີພາມ ຄືຄົນຈົບຄົນງາມ. ເຫດທີ່ຈະໄດ້ເປັນດັ່ງນີ້ ກໍເພາະຄວາມເປັນຄົນບໍ່ມັກໂກດ ບໍ່ມັກຮ້າຍ ບໍ່ມາກໄປດ້ວຍຄວາມແຄ້ນຄວາມເຄືອງ ຖືກຄົນເວົ້າຄົນວ່າກະທາກແດກດັນແນວໃດ ບໍ່ເຄີຍພະຍາບາດອາຄາດ ບໍ່ເຄີຍໂຕ້ເຄີຍຖຽງ ຍິ້ມຮັບສະເໝີ ໃຫ້ປາກົດການຢູ່ຢ່າງນີ້ ກໍຈຶ່ງເກີດມາເປັນຜູ້ໜ້າເຫຼື້ອມໃສ. ແມ່ນໃນພຸດທະສາສະໜາກໍຍິ່ງສັນເສີນເຍີນຍໍ ໂອ້ ກິລິຍາມາລະຍາດເຖິງພ້ອມສິນລະທຳຈົບງາມ ສິ່ງຂອງປານີດ ຮູບໂສມປະນົມພັນ ຈັ່ງແມ່ນເພິ່ນບຸນຫຼາຍນໍເນຍ ຄວາມສັນເສີນເຍີນຍໍ ຄວາມເຫຼື້ອມໃສມັນເກີດຂຶ້ນ. ແລະເຫດທີ່ໃຫ້ເປັນຄົນມີສັກດາໜ້ອຍ ມີຍົດຕ່ຳ ບັນດາສັກເສື່ອມ ເຜີໆບໍ່ມີໃນໝູ່ຍົດໃນໝູ່ຄົນ ນັ້ນກໍພະພຸດທະເຈົ້າຂອງເຮົາຕັດຕໍ່ສຸພັດໂຕເທຍະພາມວ່າ ດູກ່ອນມານົບ ບຸກຄົນໃນໂລກນີ້ ຈະເປັນບຸລຸດຢູ່ກໍຕາມ ສະຕີກໍຕາມ ຫາກມີໃຈລິດສະຍາ ອາຄາດມຸ້ງຮ້າຍຜູກໃຈ ພະຍາບາດລິດສະຍາຕໍ່ຄົນອື່ນ ເຫັນເຂົາມີລາບສັກກາລະຍົດຖາບັນດາສັກ ກໍຂັດຂ້ອງຂຸ່ນເຄືອງ ເຂົາຍ້ອງສັນເສີນເຍີນຍໍໂຕກັບຕິສິນນິນທາ ເຫັນວ່າເຂົາທຳສິ່ງນັ້ນບໍ່ດີ ທຳສິ່ງນີ້ບໍ່ດີ ສິ່ງດີເຂົາບໍ່ເຄີຍສັນເສີນເຍີນຍໍ ຕົງກັນຂ້າມ ເອີ້ນວ່າເປັນຄົນລິດສະຍາອາຄາດ. ເພາະເຫດນັ້ນ ເມື່ອເຂົາຕາຍໄປ ເຂົາຍ່ອມໄດ້ໄປສູ່ທຸກຄະຕິ ຫຼືວິນິບາດນະລົກ ເພາະກຳອັນນັ້ນ ອັນເຂົາໄດ້ພັ່ງພ້ອມສະມາທານເອົາໄວ້ຢ່າງນີ້. ຫາກຕາຍໄປບໍ່ເຖິງອະບາຍ ທຸກຄະຕິ ວິນິບາດ ຫຼືນະລົກ ຫາກໄດ້ກັບມາເກີດໃນໝູ່ມະນຸດ ຈະເກີດ ນະ ສະຖານທີ່ໃດໆກໍດີ ພາຍຫຼັງເຂົາກໍຈະເປັນຄົນມີຍົດຖາບັນດາສັກອັນນ້ອຍນິດ ເກືອບຊິມອງບໍ່ເຫັນ ເບິ່ງບໍ່ເຫັນ ບໍ່ທັນໄດ້ຍ້ອງຊ້ຳ ຄວາມຊິເອີ່ຍປາກຍ້ອງ ໝົດໜ້າທີ່ການງານໄປແລ້ວ ໝົດຍົດໝົດສັກໄປແລ້ວ ເປັນດັ່ງນັ້ນ. ເຫດທີ່ພາໃຫ້ມີຍົດຖາບັນດາສັກອັນນ້ອຍນິດນີ້ ກໍຄືລິດສະຍາມຸ້ງຮ້າຍຕໍ່ຜູ້ອື່ນ ຜູກໃຈລິດສະຍາອາຄາດພະຍາບາດ ຂັດຂວາງລາບສັກກາລະ ຂັດຂວາງຄວາມເຄົາລົບຢຳເກງນັບຖື ການໄຫວ້ການບູຊາຂອງຄົນອື່ນ. ນີ້ເປັນເຫດທີ່ໃຫ້ມີຍົດຖາບັນດາສັກໜ້ອຍ ແລະ ຕົງກັນຂ້າມທີ່ໃຫ້ມີຍົດຖາບັນດາສັກອັນສູງສົ່ງ ພະພຸດທະເຈົ້າຂອງເຮົາຕັດຕໍ່ສຸພັດໂຕເທຍະພາມມະບຸດວ່າ ດູກ່ອນມານົບ ບຸກຄົນໃນໂລກນີ້ ຈະເປັນບຸລຸດກໍຕາມ ຈະເປັນສະຕີກໍຕາມ ເປັນຜູ້ມີໃຈ ບໍ່ມີລິດສະຍາອາຄາດຕໍ່ຜູ້ໃດ ບໍ່ຜູກໃຈລິດສະຍາໃນລາບສັກກາລະ ຄວາມເຄົາລົບ ຄວາມສັນເສີນເຍີນຍໍ ຄວາມນັບໜ້າຖືຕາ ຄວາມຊື່ນຊົມຍິນດີ ບໍ່ຄັດຄ້ານບຸກຄົນໃດ ມີແຕ່ເພິ່ງພໍໃຈສາທຸໂມທະນາ ເພິ່ນເອີ້ນວ່າມຸທິຕາ ມີແຕ່ຄອຍຍິນດີນຳຄົນອື່ນທີ່ໄດ້ດີ ເປັນຢູ່ຢ່າງນີ້ ການກະທຳຢ່າງນີ້ ຄັນເຂົາຕາຍໄປ ຍ່ອມຈະເຂົ້າເຖິງສຸຄະຕິໂລກສະຫວັນ ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານໄວ້ຢ່າງນີ້. ຫາກເຂົາຕາຍໄປຍັງບໍ່ເຖິງສຸຄະຕິໂລກສະຫວັນ, ຫາກໄດ້ກັບມາເກີດເປັນມະນຸດ, ຈະເກີດໃນສະຖານທີ່ໃດໆ ເຂົາກໍຈະໄດ້ຍົດຖາບັນດາສັກອັນສູງສົ່ງເນາະ. ເຫດທີ່ໃຫ້ເປັນໄປເພື່ອຄວາມເປັນຄົນຜູ້ມີຍົດຖາບັນດາສັກສູງສົ່ງ ຄືເປັນຜູ້ບໍ່ມີໃຈລິດສະຫຍາ, ຍ່ອມບໍ່ອາຄາດຜູ້ໃດ, ບໍ່ມຸ່ງຮ້າຍຕໍ່ໃຜ, ບໍ່ຜູກໃຈຜູກຈອງຜູກເວນອັນໃດ, ມີແຕ່ສັນເສີນເຍີນຍໍໃນບຸກຄົນທີ່ທຳຄວາມດີ. ອັນນີ້ຄືເປັນເຫດທີ່ໃຫ້ມີຍົດຖາບັນດາສັກອັນສູງສົ່ງ. ແລ້ວເຫດທີ່ໃຫ້ເກີດມາແລ້ວມີໂພຄະໜ້ອຍ, ພະພຸດທະເຈົ້າຂອງເຮົາຕັດວ່າ ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນສະຕີກໍຕາມ, ເປັນບຸລຸດກໍຕາມ, ຍ່ອມເປັນຜູ້ບໍ່ໃຫ້ເຂົ້ານ້ຳຊ້ຳປາ, ບໍ່ໃຫ້ຜ້າຜ່ອນ, ບໍ່ໃຫ້ຍວດຍານພາຫະນະ, ດອກໄມ້ຂອງຫອມ, ເຄື່ອງລູບໄລ້, ປະທິນຜິວ, ທີ່ນັ່ງທີ່ນອນທີ່ອາໄສ, ປະທູບປະທີບ, ໄຟເຍືອງທາງ ຫຼືສິ່ງອື່ນໆທັງຫຼາຍທັງປວງ ເລັກໆນ້ອຍໆ ບໍ່ເຄີຍໃຫ້ ຫຼືແມ້ຄົນອື່ນກະທຳການໃຫ້ ກໍຍັງມີການຄັດຄ້ານຊັກຊວນ ຮວນຮຽກໃຫ້ຢຸດ ໃຫ້ເຊົາ ໃຫ້ເລີກ ໃຫ້ຖອນ. ທານແລ້ວໄດ້ອັນໃດຕອບແທນ, ມີບຸນອັນໃດ, ເຂົາໃຫ້ຄຸນຫຍັງແກ່ເຮົາ, ເຂົາໃຫ້ຫຍັງແກ່ເຮົາ. ບຸກຄົນທີ່ເປັນຢ່າງນີ້ ເມື່ອເຂົາຕາຍໄປ ຈຶ່ງໄດ້ໄປເຂົ້າສູ່ອະບາຍ ທຸກຄະຕິ ວິນິບາດ ນະລົກ. ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານເອົາໄວ້ຢ່າງນີ້, ຫາກເຂົາຕາຍໄປ ບໍ່ໄດ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ, ຖ້າມີບຸນຍັງຊັກນຳໄດ້ມາເກີດໃນໝູ່ມະນຸດ, ຈະເກີດໃນສະຖານທີ່ໃດໆກໍ ພາຍຫຼັງມາຈະເປັນຄົນຜູ້ມີໂພຄະໜ້ອຍ, ຄືຫາໄດ້ມາໝົດໄປ, ຫາໄດ້ມາໝົດໄປ, ເຜີໆພໍໄດ້ບໍ່ໄດ້, ເຜີໆບໍ່ພໍເສຍກໍເສຍ, ບໍ່ພໍໝົດກໍໝົດ. ເອີ້ນວ່າຄວາມປາດຖະໜາ ບໍລິໂພກບໍ່ເຕັມອີ່ມນະ, ເອີ້ນວ່າເປັນຜູ້ມີໂພຄະໜ້ອຍ. ເພາະຊາດປາງກ່ອນ ຫຼືໃນການກະທຳຂອງຕົນໃນການກ່ອນ ເປັນຄົນຜູ້ບໍ່ໃຫ້ທານ, ເປັນຄົນຕະໜີ່ໜຽວແໜ້ນ, ເປັນຄົນກີດກັ້ນຄົນທີ່ທຳຄວາມດີ, ຊັກຈູງໃຫ້ເຂົາເປັນຄົນຕະໜີ່. ເຫຼົ່ານີ້ພາໃຫ້ເປັນຜູ້ມີໂພຄະໜ້ອຍ. ແຕ່ສ່ວນຕົງກັນຂ້າມ, ຜູ້ທີ່ມີໂພຄະມາກ, ພະພຸດທະເຈົ້າຂອງເຮົາຕັດວ່າ ດູກ່ອນມານົບ, ບຸກຄົນໃນໂລກນີ້ ຈະເປັນບຸລຸດກໍຕາມ, ຈະເປັນສະຕີກໍຕາມ, ຍ່ອມເປັນຜູ້ໃຫ້ເຂົ້ານ້ຳຜ້າຜ່ອນ ຍວດຍານພາຫະນະ ດອກໄມ້ຂອງຫອມ, ເຄື່ອງລູບໄລ້ ທີ່ນັ່ງທີ່ນອນທີ່ອາໄສ, ເຄື່ອງໄຟຕາມປະທີບ ແກ່ສະມະນະພາມ ຫຼືບຸກຄົນທົ່ວໄປ. ຄັນເຂົາຕາຍໄປແລ້ວ ຍ່ອມຈັກໄດ້ເຂົ້າເຖິງສຸຄະຕິໂລກສະຫວັນ. ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານໄວ້ຢ່າງນີ້, ຫາກເຂົາຕາຍໄປແລ້ວບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດໃນໝູ່ມະນຸດ ຈະເກີດ ນະ ສະຖານທີ່ໃດໆກໍດີ, ພາຍຫຼັງຈະເປັນຄົນມີໂພຄະມາກ, ຄືຫານິດໆກໍໄດ້ນິດ, ຫາຫຼາຍໄດ້ຫຼາຍ, ຫາໜ້ອຍໄດ້ຫຼາຍ, ບໍ່ພໍໄດ້ກໍໄດ້, ໄດ້ແລ້ວຄູນຂຶ້ນບໍ່ມີເສື່ອມໄປ. ເຫດທີ່ເປັນໄດ້ດັ່ງນີ້ ເພາະຄືເປັນຄົນຜູ້ໃຫ້ເຂົ້ານ້ຳຜ້າຜ່ອນ ຍວດຍານພາຫະນະ, ເຄື່ອງຄັນຕະລົດ ຂອງຫອມ ດອກໄມ້ທູບທຽນ ເຄື່ອງລູບໄລ້ ທີ່ນັ່ງທີ່ນອນ ຍວດຍານພາຫະນະ ເຄື່ອງນຸ່ງຫົ່ມຕົກແຕ່ງ ເຂົ້າປາໂພຊະນະຕ່າງໆນານາ ໃຫ້ບໍ່ເລືອກໜ້າເລືອກຕາ ໃຫ້ໄດ້ຄູ່ທຸກຄົນ ເຫັນວ່າເປັນເພື່ອນເກີດແກ່ເຈັບຕາຍດ້ວຍກັນທັງສິ້ນ. ນັ້ນຈຶ່ງເປັນຜູ້ມີໂພຄະມາກ, ຈະຢູ່ໃນພົບໃດພູມໃດ ນະ ສະຖານທີ່ໃດ ເຂົາຈະຢູ່ໃນທ່າມກາງຄວາມລ່ຳລວຍ ເປັນຢູ່ຢ່າງນີ້. ແລ້ວເຫດທີ່ພາໃຫ້ເກີດມາແລ້ວ ແຕ່ເກີດໃນຕະກຸນອັນຕ່ຳ, ພະພຸດທະເຈົ້າຂອງເຮົາກໍຕັດໄວ້ວ່າ ດູກ່ອນມານົບ, ບຸກຄົນບາງຄົນໃນໂລກນີ້ ຈະເປັນບຸລຸດກໍຕາມ ເປັນສະຕີກໍຕາມ ເປັນຄົນກະດ້າງ ຍ່ອມບໍ່ກາບໄຫວ້ ບໍ່ລຸກຮັບຕ້ອນຄົນທີ່ຄວນລຸກຮັບຕ້ອນ, ບໍ່ໃຫ້ອາສະນະແກ່ທ່ານທີ່ຄວນໃຫ້ອາສະນະ, ບໍ່ໃຫ້ທາງແກ່ຄົນທີ່ຄວນໃຫ້ທາງ, ບໍ່ສັກກາລະ ແລະ ເຄົາລົບແກ່ຄົນທີ່ຄວນສັກກາລະ ແລະ ເຄົາລົບ, ບໍ່ນັບຖືຄົນທີ່ຄວນນັບຖື, ບໍ່ບູຊາຄົນທີ່ຄວນບູຊາ, ຄັນເຂົາຕາຍໄປແລ້ວ ຍ່ອມຈັກໄດ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມ ສະສົມເອົາໄວ້ ສະມາທານເອົາໄວ້ ຫາກເຂົາຕາຍໄປ ບໍ່ໄດ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ຖ້າໄດ້ມາເກີດໃນໝູ່ມະນຸດ ນະສະຖານທີ່ໃດໆ ພາຍຫຼັງຈະເປັນຄົນເກີດໃນຕະກຸນອັນຕ່ຳນະ ເປັນຄົນຕະກຸນຕ່ຳ ໄດ້ເກີດຢູ່ເປັນຄົນຄືໝູ່ຢູ່ ແຕ່ເຂົ້າຂອງເງິນທອງບໍ່ມີ ເສື້ອຜ້າອາພອນບໍ່ມີ ເຮືອນຊານລານແປ້ນພໍ່ແມ່ບໍ່ມີໄວ້ໃຫ້ ເນີ້ຍ ເພິ່ນເອີ້ນວ່າຕະກຸນອັນຕ່ຳນະ ແຕ່ບໍ່ມີຄົນປາດຖະໜາ ແຕ່ຫາກບໍ່ເຄີຍທຳເວັນ. ສ່ວນມາກເຫັນເປັນທຳມະດາ ເກີດມາຊາດນີ້ກໍວ່າຊາດນີ້ ຊາດຕໍ່ໄປແລ້ວແຕ່ມັນຊິເປັນຫຍັງ ຊິເປັນຍິງເປັນຊາຍບໍ່ຮູ້ ຊິໄດ້ເກີດບໍ່ໄດ້ເກີດບໍ່ຮູ້ ເຫັນແຕ່ຕາຍໄປແລ້ວ ແລ້ວເລີຍ ບໍ່ເຫັນເກີດ. ຜູ້ໃດວ່າຜູ້ເຖົ້າຕາຍໄປແລ້ວມາເກີດ ພາໄປເບິ່ງແດ່. ເພາະອາໄສຄວາມເຫັນຜິດຂອງບຸກຄົນເຫຼົ່ານັ້ນນັ້ນ ຈຶ່ງໄດ້ກະທຳ. ສາເຫດທີ່ຈະໃຫ້ເກີດເປັນຄົນຕະກຸນຕ່ຳດັ່ງນີ້ ກໍຄືເປັນຄົນຂີ້ກະດ້າງ ເຍີ້ຍິງ ບໍ່ຍອມກາບໄຫວ້ສັກກາລະບູຊາຜູ້ໃດ ບໍ່ລຸກຕ້ອນຮັບຜູ້ໃດ ບໍ່ໃຫ້ສະນະ ທີ່ນັ່ງບໍ່ໃຫ້ທາງ ບໍ່ສັກກາລະ ບໍ່ເຄົາລົບຢຳແຢງຜູ້ມີພະຄຸນບຸນຄຸນ ບໍ່ນັບໜ້າຖືຕາບຸກຄົນທີ່ຄວນບູຊາ ເປັນຢູ່ຢ່າງນີ້ ກຳເຂົາເປັນໄປຢ່າງນີ້ ຈຶ່ງພາໄປເປັນຢ່າງນັ້ນ. ສ່ວນເຫດຕົງກັນຂ້າມທີ່ໄດ້ເກີດໃນຕະກຸນສູງ ພະພຸດທະເຈົ້າຂອງເຮົາຕັດວ່າ ດູກ່ອນມານົບບຸກຄົນໃນໂລກນີ້ ຈະເປັນບຸລຸດກໍຕາມ ເປັນສັດຕີກໍຕາມ ເປັນຄົນບໍ່ກະດ້າງ ເປັນຄົນບໍ່ເຍີ້ຍິງ ຍອມກາບໄຫວ້ອ່ອນນ້ອມຖ່ອມຕົນຕໍ່ຜູ້ໃຫຍ່ເປັນນິດ ເຫັນຄົນທີ່ຄວນລຸກຮັບກໍລຸກຮັບຂັບຕ້ອນ ໃຫ້ທີ່ໃຫ້ທາງ ໃຫ້ແກ່ຄົນທີ່ຄວນໃຫ້ ໃຫ້ອາສະນະແກ່ຄົນທີ່ຄວນໃຫ້ ໃຫ້ທາງແກ່ຄົນທີ່ຄວນໃຫ້ ສັກກາລະແກ່ຄົນທີ່ຄວນສັກກາລະບູຊາ ຄົນທີ່ຄວນບູຊາ. ຄັນເຂົາຕາຍໄປແລ້ວ ຍ່ອມຈັກໄດ້ເຖິງສຸຄະຕິໂລກສະຫວັນ ເພາະກຳນັ້ນ ອັນເຂົາໄດ້ທຳພັ່ງພ້ອມສະມາທານໄວ້ຢ່າງນີ້. ຫາກຕາຍໄປ ເຂົາບໍ່ໄດ້ເຖິງສຸຄະຕິໂລກສະຫວັນ ຖ້າມາເກີດໃນໝູ່ມະນຸດອີກ ນະສະຖານທີ່ໃດ ພາຍຫຼັງຈະໄດ້ເປັນຄົນຢູ່ໃນຕະກຸນອັນສູງ. ເຫດທີ່ຈະໄດ້ໄປສູ່ຕະກຸນອັນສູງ ຄືຄວາມເປັນຜູ້ມີຕະກຸນສູງດັ່ງນີ້ ຄືເປັນຄົນບໍ່ກະດ້າງ ບໍ່ເຍີ້ບໍ່ຍິງ ຍອມກາບໄຫວ້ ໃຫ້ແກ່ຄົນທີ່ຄວນກາບໄຫວ້ ລຸກຮັບຕ້ອນແກ່ຄົນທີ່ຄວນລຸກຮັບຕ້ອນ ໃຫ້ອາສະນະແກ່ຄົນທີ່ຄວນໃຫ້ອາສະນະ ໃຫ້ທາງແກ່ຄົນທີ່ຄວນໃຫ້ທາງ ສັກກາລະແກ່ຄົນທີ່ຄວນສັກກາລະ ນັບຖືຄົນທີ່ຄວນນັບຖື ແລະ ບູຊາ. ໃຫ້ທາງກໍຄືເຊັ່ນວ່າໃຫ້ຜູ້ເຖົ້າຜູ້ແກ່ເພິ່ນເດີນທາງໄປມາ ຊົດຊ່ອຍຢ່າງໃດຢ່າງໜຶ່ງ ຫຼື ຄວນຫຼີກຄວນເວັ້ນຄອຍຊົດຊ່ອຍ ນັ້ນເອີ້ນວ່າເປັນຜູ້ມີຕະກຸນອັນສູງໃນຊາດຕໍ່ໄປ ພົບຕໍ່ໄປ. ແລະ ສາເຫດທີ່ໃຫ້ມີປັນຍາອັນຕ່ຳຊາມ ເກີດມາແລ້ວມີປັນຍາອາພັບອັບປັນຍາ ຄິດໄປແຕ່ໃນທາງອະກຸສົນ ມາກກວ່າທີ່ຈະເປັນກຸສົນ ຕັ້ງແຕ່ທາງທີ່ໄປທາງທີ່ຜິດນະ ຄຳເຫັນກໍເຫັນໄປໃນທາງທີ່ຜິດ ເອີ້ນວ່າປັນຍາຊາມ. ພະພຸດທະເຈົ້າຂອງເຮົາຕັດໄວ້ວ່າ ດູກ່ອນມະນຸດ ບຸກຄົນໃນໂລກນີ້ ຈະເປັນບຸລຸດກໍຕາມ ສະຕີກໍຕາມ ຍ່ອມເປັນຜູ້ບໍ່ເຂົ້າໄປຫາສະມະນະພາມ ບໍ່ໄປຖາມ ບໍ່ໄປສຶກສາ ບໍ່ໄປຫາຜູ້ໄດ້ຄວາມຮູ້ ໄຕ່ຖາມແນວທາງຊີວິດຈິດໃຈ ວິຖີຈິດ ທາງເດີນຂອງຈິດ ວິຖີຊີວິດ ທາງເດີນຂອງຊີວິດ ມັນມີຢູ່ສອງທາງ ທີ່ວິຖີຈິດຫົກທາງ ວິຖີຊີວິດເດີນຈາກມື້ເກີດໄປຫາຄວາມຕາຍ ມັນເປັນຢູ່ຢ່າງນັ້ນ. ແຕ່ບໍ່ເຄີຍຖາມວ່າກ່ອນເກີດ ເມື່ອເກີດຂຶ້ນມາແລ້ວ ກ່ອນຕາຍ ອັນໃດເປັນກຸສົນ ອັນໃດນໍບໍ່ເປັນກຸສົນ ອັນໃດມີໂທດ ອັນໃດບໍ່ມີໂທດ ອັນໃດຄວນເສບ ອັນໃດບໍ່ຄວນເສບ ອັນໃດເຮັດແລ້ວຍ່ອມເປັນໄປເພື່ອປະໂຫຍດ ແລະ ຄວາມເກື້ອກູນ ຈົນສິ້ນການລະນານ ອັນໃດເຮັດແລ້ວທຳແລ້ວເປັນໂທດເປັນໄພ ບໍ່ເກື້ອກູນຕໍ່ປວງຊົນ. ໃຫ້ເຖິງການກາລະນານ. ຄັນເຂົາຕາຍໄປ ຍ່ອມຈະເຂົ້າສູ່ອະບາຍ ທຸຄະຕິ ວິນິບາດ ນະລົກ. ເພາະກຳນັ້ນ ອັນເຂົາໄດ້ພັ່ງພ້ອມສະມາທານໄວ້ນີ້ ຫາກເຂົາຕາຍໄປ ບໍ່ເຂົ້າເຖິງອະບາຍ ທຸຄະຕິ ວິນິບາດ, ຖ້າມາເກີດໃນໝູ່ມະນຸດ ນະທີ່ໃດໆ ພາຍຫຼັງ ຈະເປັນຄົນມີປັນຍາຊາມ ຄືປັນຍາໜ້ອຍ. ດູກ່ອນມານົບ, ເຫດເປັນໄປເພື່ອຄົນມີປັນຍາຊາມດັ່ງນີ້ ຄືເປັນຜູ້ບໍ່ເຂົ້າໄປສູ່ສະມະນະພາມ, ບໍ່ເຄີຍຟັງເທດຟັງທຳ, ບໍ່ເຄີຍໄຕ່ຖາມບາບບຸນຄຸນໂທດນຳນັກປາດອາຈານ, ອາຈານເຈົ້າຜູ້ຮູ້ຜູ້ເຫັນ, ຜູ້ເຄີຍສັ່ງເຄີຍສອນ, ບໍ່ເຄີຍໄດ້ໄປໄຕ່ໄປຖາມ, ເລີຍບໍ່ມີກຸສົນທີ່ຈະຊ່ອຍ, ປັນຍາເລີຍບໍ່ໄດ້ສະສົມເອົາໄວ້, ຈຶ່ງຄ່ອຍເປັນຜູ້ມີປັນຍາຊາມ. ແຕ່ຕົງກັນຂ້າມ, ເຫດທີ່ໄດ້ມີປັນຍາມາກ, ພະພຸດທະເຈົ້າຂອງເຮົາຕັດໄວ້ວ່າ, ດູກ່ອນມານົບ, ບຸກຄົນຜູ້ໃດໃນໂລກນີ້ ຈະເປັນສະຕີກໍດີ ບຸລຸດກໍດີ, ຍ່ອມເປັນຜູ້ເຂົ້າໃກ້ສະມະນະພາມ ຫຼື ຜູ້ມີຜະຫຍາປັນຍາ, ເຂົ້າໄຕ່ຖາມວ່າ ອັນໃດພາໃຫ້ເປັນກຸສົນ, ອັນໃດພາໃຫ້ເປັນອະກຸສົນ, ອັນໃດໃຫ້ມີໂທດ, ອັນໃດບໍ່ໃຫ້ມີໂທດ, ອັນໃດຄວນເສບຕ້ອງຄວນຂ້ອງແວະ, ອັນໃດຄວນລະຄວນປ່ອຍອອກ. ເປັນຢູ່ຢ່າງນີ້ ຍ່ອມເປັນໄປເພື່ອປະໂຫຍດ ແລະ ຄວາມເກື້ອກູນສິ່ງໃດໜໍ? ແລະ ອັນໃດທຳແລ້ວບໍ່ເປັນປະໂຫຍດໄປເພື່ອຄວາມເກື້ອກູນສິ່ງໃດ? ຖາມໄຕ່ຖາມຄົນທີ່ຮູ້ກວ່າເຮົາຍັງມີ. ຢ່າຟ້າວຖືຕົນ, ຢ່າຟ້າວຕີຕົວສະເໝີທ່ານ. ບາງເທື່ອເຮົາສະຫຼັ້ງພັງພາດ, ອາດບໍ່ຄິດເຖິງຜະຫຍາປັນຍາຂອງເພິ່ນ, ກໍໄດ້ສຶກສາຮ່ຳຮຽນ ແລ້ວມາອົບຮົມສະສົມບົ່ມນິໄສຂອງຕົນໃຫ້ເປັນຄົນດີ. ຫາກບຸກຄົນທຳຢູ່ຢ່າງນີ້, ຄັນຕາຍໄປແລ້ວ ຍ່ອມຈະເຂົ້າເຖິງສຸຄະຕິໂລກສະຫວັນ. ເພາະກຳອັນນັ້ນທີ່ເຂົາໄດ້ພັ່ງພ້ອມສະມາທານເອົາໄວ້ຢ່າງນີ້, ຫາກເຂົາຕາຍໄປແລ້ວບໍ່ເຂົ້າເຖິງສຸຄະຕິໂລກສະຫວັນ, ຖ້າມາເກີດໃນໝູ່ມະນຸດ ນະສະຖານທີ່ໃດ ພາຍຫຼັງຈະເປັນຜູ້ມີປັນຍາມາກ. ດູກ່ອນມານົບ, ປະຕິປະທາເພື່ອຄວາມເປັນຜູ້ມີປັນຍາມາກດັ່ງນີ້ ຄືເປັນຜູ້ເຂົ້າໄປຫາສະມະນະພາມ ແລ້ວສອບຖາມວ່າ ອັນໃດທຳແລ້ວເປັນກຸສົນ, ອັນໃດທຳແລ້ວເປັນອະກຸສົນ, ອັນໃດທຳແລ້ວມີໂທດ, ອັນໃດທຳແລ້ວບໍ່ມີໂທດ, ອັນໃດຄວນເສບ, ອັນໃດບໍ່ຄວນເສບ, ອັນໃດທຳແລ້ວຍ່ອມເປັນໄປເພື່ອຄວາມເກື້ອກູນ ເປັນປະໂຫຍດອັນໃຫຍ່ຫຼວງຕະຫຼອດການລະນານ, ອັນໃດທຳແລ້ວອັບປະໂຫຍດ ຄືບໍ່ເປັນປະໂຫຍດ, ບໍ່ເປັນໄປເພື່ອຄວາມເກື້ອກູນ ໃຫ້ສະໜຸກສະໜານເພີດເພີນ. ຄັນທາງຊົງຄຸດທະດີກາຕັດອັດຖະອະທິບາຍສາເຫດທຳໃຫ້ມະນຸດມີຄວາມເລວ ແລະ ຄວາມປານີດແຕກຕ່າງກັນດັ່ງນີ້ແລ້ວ, ຈຶ່ງຊົງບັນຍາຍໂດຍສະຫຼຸບອີກວ່າ ເຫດບຸກຄົນທີ່ມີອາຍຸສັ້ນ ຍ່ອມນຳເຂົ້າສູ່ຄວາມເປັນຄົນຜູ້ມີອາຍຸສັ້ນ. ເຫດເປັນໄປເພື່ອຜູ້ມີອາຍຸຍືນ ກໍຍ່ອມນຳເຂົ້າສູ່ຄວາມເປັນຜູ້ມີອາຍຸຍືນ. ເຫດເປັນໄປເພື່ອຜູ້ມີໂລກມາກ ຍ່ອມນຳເຂົ້າສູ່ຄວາມເປັນຜູ້ມີໂລກມາກ. ເຫດເປັນໄປເພື່ອມີໂລກໜ້ອຍ ຍ່ອມນຳເຂົ້າສູ່ຄວາມເປັນຜູ້ມີໂລກໜ້ອຍ. ເຫດເປັນໄປເພື່ອຄວາມຜູ້ມີຜິວພັນອັນຊາມ ຍ່ອມນຳເຂົ້າສູ່ຄວາມເປັນຜູ້ມີຜິວພັນຊາມ. ເຫດເປັນໄປເພື່ອຜູ້ໜ້າເຫຼື້ອມໃສ ຍ່ອມນຳເຂົ້າສູ່ຄວາມເຫຼື້ອມໃສ ເປັນຄົນເຫຼື້ອມໃສ. ເຫດເປັນໄປເພື່ອມີສັກດານ້ອຍ ກໍຍ່ອມນຳໄປສູ່ຄວາມເປັນຜູ້ມີສັກດານ້ອຍ. ເຫດເປັນໄປເພື່ອຄວາມເປັນຜູ້ມີສັກດາ ມີຍົດມາກອັນສູງ ຍ່ອມນຳໄປສູ່ຍົດມາກຍົດສູງ. ເຫດເປັນໄປເພື່ອມີໂພຄະໜ້ອຍ ກໍຍ່ອມນຳໄປສູ່ຄວາມເປັນຜູ້ມີໂພຄະໜ້ອຍ. ເຫດເປັນໄປເພື່ອຜູ້ມີໂພຄະມາກ ກໍຍ່ອມນຳໄປສູ່ຄວາມເປັນຄົນມີໂພຄະມາກ. ເຫດເປັນໄປເພື່ອເປັນຄົນເກີດໃນຕະກຸນຕ່ຳ ກໍຍ່ອມນຳໄປສູ່ຄວາມເປັນຜູ້ເກີດໃນຕະກຸນຕ່ຳ, ເຫດເປັນໄປເພື່ອເກີດໃນຕະກຸນອັນສູງ ກໍຍ່ອມນຳເຂົ້າໄປສູ່ຄວາມເກີດເປັນຜູ້ມີໃນຕະກຸນສູງ, ເຫດເປັນປາມຍ່ອມນຳໄປສູ່ຄວາມເປັນຄົນມີປັນຍາຊາມ, ເຫດເປັນໄປເພື່ອມີປັນຍາມາກ ຍ່ອມນຳເຂົ້າໄປສູ່ຄວາມເປັນຜູ້ມີປັນຍາມາກ. ດູກ່ອນມານົບ, ມະນຸດມີກຳເປັນຂອງຂອງຕົນ, ມີກຳເປັນທາຍາດແຫ່ງກຳ, ມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ກຳຍ່ອມຈຳແນກສັດໃຫ້ເລວ ໃຫ້ປານີດ. ເມື່ອພະພຸດທະເຈົ້າຕັດອັດຖະຄະດີທຳໂດຍພິສະດານເຊັ່ນນີ້ແລ້ວ, ສຸພະມານົບ ໂຕເທຍະບຸດ ຜູ້ມາກາບທູນຖາມປັນຫາ ກໍເກີດຄວາມສະຫວ່າງແຈ່ມແຈ້ງ ເຂົ້າໃຈໃນຄວາມສົງໄສໃນດວງໃຈແລ້ວ ໄດ້ເຂົ້າກາບທູນພະພຸດທະອົງ ດ້ວຍຄວາມເຫຼື້ອມຄວາມໃສເປັນອັນຍິ່ງນັກໜາ ວ່າ ຂ້າພະເຈົ້າ ຂ້າແຈ່ມແຈ້ງແລ້ວພະເຈົ້າຂ້າ, ໄພເລາະນັກທີ່ຂ້າພະເຈົ້າໄດ້ຮັບຟັງນະ, ຂ້າພະເຈົ້າເຖິງຜູ້ຈະເລີນ ຄືເຖິງພະພຸດ ພະທຳ ພະສົງ ແລະ ໂປດຈຳຂ້ານ້ອຍໄວ້ ແຕ່ນີ້ເຖິງຕາຍ ຂໍຈົ່ງຈຳຜູ້ຂ້າວ່າເປັນຜູ້ເຖິງລັດຕະນະໄຕ ຄືພະພຸດ ພະທຳ ພະສົງ. ນີ້ຄືສາເຫດທີ່ມະນຸດຂອງເຮົາເກີດມາມີຄວາມຜິດແຜກແຕກກັນ ດ້ວຍການມີໂພຄະຊັບມາກ ມີໂພຄະຊັບໜ້ອຍ, ອາຍຸສັ້ນ ອາຍຸຍາວ, ມີໂລກພະຍາດຫຼາຍ ມີໂລກພະຍາດໜ້ອຍ, ມີຍົດນ້ອຍຍົດໃຫຍ່, ມີປັນຍາຊາມ ມີປັນຍາສະຫຼາດວ່ອງໄວ, ມີຜິວພັນວັນນະຜ່ອງໃສ, ລ້ວນແລ້ວແຕ່ມາທີ່ເຫດ, ເຫດເປັນປັດໄຈ, ເມື່ອມີເຫດຈຶ່ງມີປັດໄຈ ຈຶ່ງເປັນໄປ. ສະນັ້ນ ຂໍທ່ານສາທຸຊົນທັງຫຼາຍທີ່ໄດ້ສະດັບຮັບຟັງແລ້ວ ຈົ່ງນຳໄປພິນິດພິຈາລະນາ ທົບທວນຫວນຫາໃນການກະທຳບຳເພັນພຽນຂອງຕົນ ເພື່ອໃຫ້ສອດຄ່ອງໃນແນວທາງ ໃນທາງທຳທີ່ອົງພະສາສະດາສຳມາສຳພຸດທະເຈົ້າຂອງເຮົາບົ່ງບອກເອົາໄວ້ ຕັດເອົາໄວ້. ກໍຂໍໂມທະນາສາທຸການໃນທ່ານສາທຸຊົນທັງຫຼາຍທີ່ໄດ້ສະຫຼະເວລາມາສະດັບຮັບຟັງຍັງລັດຖະທຳມະເທດສະໜາໃນວັນນີ້ເວລານີ້ ກໍຂໍໃຫ້ເປັນຄຸນຄວາມດີ ຄືສັບພະມັງຄະລັງ ຂໍສັບພະມົງຄົນຈົ່ງບັນດົນໃຫ້ແກ່ທ່ານ ລັກຂັນຕຸສັບພະເທວະຕາ ຂໍເຫຼົ່າເທວະດາທັງຫຼາຍທັງປວງຈົ່ງຮັກສາທ່ານ ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ, ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ, ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ, ນະສັດທາໂສຖີ ສິ່ງດີຈົ່ງເກີດມີແກ່ທ່ານສູ່ເມື່ອສູ່ຜູ້ສູ່ຄົນ, ຈັດຕາໂລທຳມາວັດທັນຕິ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນທຸກທ່ານເທີ້ນ.